ດີ ເລືອກຕົວແທນຂອງເຮົາເອົາຄົນດີ ເປັນປາກສຽງແທນເຮົານີ້ໃນສະພາ. ເຊີນທຸກທ່ານຄົນລາວທົ່ວປະເທດ ບໍ່ວ່າເຂດເໜືອກາງໃຕ້ໄປເທີນາ ເລືອກຜູ້ແທນໄວ້ຕາງເຮົາໃນສະພາ ຫຼືຕາງໜ້າຊາວປະຊາວ່າວຽກງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການພິເສດການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ແລະ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ. ເຈົ້າ, ທ່ານຜູ້ຊົມ, ການເລືອກຕັ້ງໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ແມ່ນເຫດການທີ່ສຳຄັນທາງດ້ານການເມືອງ ທີ່ປະຊາຊົນທຸກຄົນມີສິດ ແລະ ໜ້າທີ່ເຂົ້າຮ່ວມ. ເຊິ່ງເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກ 10 ທ່ານຄື ນຳເບີ 1 ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ ເລຂາຄະນະພັກແຂວງບໍ່ແກ້ວ. ເຈົ້າ, ນຳເບີ 2 ທ່ານ ປະລິນຍາໂທ ນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ ປະທານກຳມາທິການຍຸຕິທຳສະພາແຫ່ງຊາດ ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 3 ທ່ານ ດາລີວັນ ພູສະຫວັນ ກຳມະການປະຈຳພັກແຂວງ. ນຳເບີ 4 ທ່ານ ພົນຈັດຕະວາ ຄຳແສງ ວັນດີໄຊ ກຳມະການຄະນະພັກກະຊວງ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ. ນຳເບີ 5 ທ່ານ ນາງ ບົວຄົມ ຂານສຸວົງ ຄະນະປະຈຳສະພາປະຊາຊົນແຂວງ ປະທານຄະນະກຳມະການເສດຖະກິດແຜນການ ແລະ ການເງິນ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 6 ທ່ານ ນາງ ສີອຳໄພ ໂສລະທິ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ນຳເບີ 7 ທ່ານ ສຸລິເດດ ບັນນະກອນ ກຳມະການພັກແຂວງ ຫົວໜ້າພະແນກຍຸຕິທຳແຂວງ. ນຳເບີ 8 ທ່ານ ແກ້ວລາ ນໍລະສິງ ປະທານສະຫະພັນກຳມະບານແຂວງ. ນຳເບີ 9 ທ່ານ ພັນເອກ ຄຳແດງ ວັນນະສິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. ນຳເບີ 10 ທ່ານ ສົມສະຫວັນ ອິນດາວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນລາຍຊື່ຜູ້ລົງຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດເຂດທີ 5 ແຂວງບໍ່ແກ້ວ ເຊິ່ງມີຈຳນວນທັງໝົດ 10 ທ່ານ ແລະ ຈະເລືອກເອົາເຈັດທ່ານ. ທ່ານຜູ້ຊົມ ໃນໄລຍະນີ້ ໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມສິ່ງທີ່ໜ້າສົນໃຈຈາກທາງສະຖານີກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງລາຍການ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະດຳເນີນໃນວັນທີ 22 ກຸມພາ 2026 ນີ້ ແມ່ນເຫດການການເມືອງທີ່ມີຄວາມໝາຍທາງປະຫວັດສາດຂອງຊາດລາວ, ເປັນການເສີມຂະຫຍາຍ ແລະ ປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເຂົ້າໃນການປັບປຸງ, ບູລະນະລະບົບອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ເຂັ້ມແຂງ, ເປັນຕົ້ນແມ່ນປັບປຸງບູລະນະ ແລະ ສ້າງຄວາມເຂັ້ມແຂງໃຫ້ແກ່ສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ໃນຖານະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ໃນວາລະສຳຄັນພິເສດນີ້ ຈຶ່ງຂໍຮຽກຮ້ອງໃຫ້ພົນລະເມືອງລາວຜູ້ມີສິດເລືອກຕັ້ງທຸກຄົນ ຍິ່ງຕ້ອງເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຊາດ ແລະ ລະຫວ່າງເຜົ່າຕ່າງໆ, ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃຫ້ຄົບຖ້ວນ ແລະ ໃຫ້ເລືອກເອົາຜູ້ທີ່ມີມາດຖານ ແລະ ເງື່ອນໄຂຄົບຖ້ວນກວ່າໝູ່ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເພື່ອສາມາດເຮັດລ້ອນໜ້າທີ່ອັນມີກຽດ ໃນຖານະເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ຮ່ວມແຮງຮ່ວມໃຈໄປໃຊ້ສິດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະດຳເນີນໃນວັນທີ 22 ກຸມພາ 2026. ເປີດໄຂສັງການ ຊາດລາວກ້າວພັດທະນາ. ເອົ້າ ນັ້ນແມ່ນລູກນັ່ງຄຶດອີ່ຫຍັງຢູ່? ແມ່ເຫັນລູກນັ່ງເຮັດໜ້າເມີ່ລອຍຕັ້ງແຕ່ເຊົ້າ. ແມ່ ລູກຍັງຄິດຢູ່ວ່າ ລູກຊິເອົາຜູ້ໃດມາເປັນຜູ້ແທນຊຸດໃໝ່ນີ້ນະ. ໂອ້ ແມ່ນແຫຼະເນາະ ມື້ນີ້ແມ່ນມື້ປ່ອນບັດເລືອກຕັ້ງເດ້ເນາະ ແມ່ເກືອບລືມໄປເລີຍເດ້ຫັ້ນ. ແມ່ນລູກເຮັດອີ່ຫຍັງກິນຄືຫອມແທ້ເດ້? ມາແລ້ວ ມາແລ້ວ ແນວກິນແຊບໆມາແລ້ວ. ເປັນຕາແຊບແທ້ ຕາແຊບແທ້ ສາວແມ່ເຮັດນີ້ນະ. ເອົ້າ ແລ້ວພໍ່ລູກເດ? ພໍ່ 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 ກິນເຂົ້າ ກິນເຂົ້າ ມາເດີ. ເອົ້າ ຈຸລຸເຮັດຫຍັງກິນຄືຫອມແທ້ລູກ? ກະເຮັດຂອງກິນແນວອີ່ພໍ່ມັກຫັ້ນເດ. ໂອ້ ຄັກໆໆໆ ເອົາ ກິນ ກິນ ກິນ. ປາໂທ້ ເປັນຕາແຊບແທ້ວ່າ ຫອມແທ້ ຫອມວ່າ. ເອົາ ກິນລູກກິນ ກິນ. ເອົ້າ ເຈົ້າຄືແຕ່ງໂຕແບບນີ້ ເຈົ້າຊິໄປໃສ? ໂອ້ ຂ້ອຍກິນເຂົ້າແລ້ວ ຂ້ອຍຊິອອກໄປເບິ່ງນາກ່ອນ ເພາະວ່າມື້ວານນີ້ລ້ອມຮົ້ວບໍ່ທັນແລ້ວຄັກ ຢ້ານໂຕງົວເຂົ້າໄປກິນກ້າຂ້ອຍ. ຊ່ວງນີ້ເຮັດນາແຊງເດ້ທ້າວ. ເອົ້າ ເຈົ້າຄືຊິໄປນາ ເຈົ້າບໍ່ໄປປ່ອນບັດນຳເພິ່ນຫວາ? ໂອ້ ຂ້ອຍບໍ່ໄດ້ໄປດອກທ້າວ ເຈົ້າພາລູກໄປໂລດເດີ ຂ້ອຍຊິອອກໄປນາກ່ອນ. ເຈົ້າຊິໄປນາໄປຫຍັງກະຢ່າ ແຕ່ເຈົ້າຕ້ອງໄປປ່ອນບັດເລືອກຕັ້ງກ່ອນໃດ໋ ເພາະມັນສຳຄັນຫຼາຍ. ໂອ້ ບໍ່ສຳຄົງສຳຄັນຫຍັງຢູ່ນີ້ ນາຂ້ອຍນະສຳຄັນກ່ອນເຈົ້າໃດ໋. ຖ້າວ່າຂ້ອຍບໍ່ໄປເຮັດນາ ເຈົ້າບໍ່ມີເຂົ້າກິນໃດ໋ ເຈົ້າພາລູກໄປເດີ ຂ້ອຍຊິອອກໄປນາກ່ອນ. ເອົ້າ ອີ່ພໍ່ກະໄດ້. ໂອ້ຍ ເມື່ອຍນຳເຖົ້ານີ້ເດ້ເນາະ ຈັ່ງແມ່ນບໍ່ຄືບ້ານຄືເມືອງເພິ່ນ. ລາວກໍເວົ້າໄປທົ່ວທີບເນາະ. ເອົາໆ ພວກລູກກິນ ກິນແລ້ວເຮົາກະໄປໃຊ້ສິດນຳກັນ. ລູກຄິດວ່າລູກຊິເລືອກນຳເບີໃດ? ຍັງບໍ່ຮູ້ເທື່ອ. ແມ່ເດ? ໂອ້ຍ ບໍ່ບອກ ມີຢູ່ໃນໃຈແລ້ວ. ໄປ ໄປຊະ. ເຮົາຊິເອົາເບີໃດເນາະ? ເອົາເບີໃດ? ແມ່ມີຢູ່ໃນໃຈແລ້ວ. ໂອ້ ພໍ່ແມ່ປະຊາຊົນບ້ານເຮົານີ້ ຫວັງວ່າຊິມາປ່ອນບັດເລືອກຕັ້ງນີ້ໝົດທຸກຄົນເນາະ. ບ້ານເຮົາມີຄົນປຸ້ມລຸມກັນຢູ່ ມາໝົດທຸກຄົນຢູ່ດອກເນາະ. ຈັ່ງໃດເອກະສານເຮົາຮຽບຮ້ອຍແລ້ວບໍ່? ລຸງບຸນ ລຸງຊິໄປໃສ? ໂອ້ ລຸງກໍຊິໄປນາພຸ້ນແຫຼະ ຊິໄປເບິ່ງນາກ່ອນ. ຢ້ານໂຕຄວາຍເຂົ້ານາ ເພາະມື້ວານນີ້ລ້ອມຮົ້ວບໍ່ທັນແລ້ວ ຍັງໜ້ອຍໜຶ່ງ. ເຮັດຫຍັງຫຼານ? ອ້າວ ຫົວໜ້າໜ່ວຍບໍ່ໄດ້ແຈ້ງໃຫ້ລຸງຮູ້ຫວາ ວ່າຜູ້ມີອາຍຸ 18 ປີຂຶ້ນໄປ ໃຫ້ມາປ່ອນບັດເລືອກຕັ້ງເອົາຜູ້ແທນສະພາຊຸດທີ 10 ແລະ ຜູ້ແທນສະພາຂັ້ນແຂວງຊຸດທີ 5 ມື້ນີ້ເດ້ລຸງ. ໂອ້ ກໍໄດ້ຍິນເພິ່ນໄປບອກຢູ່ ແຕ່ວ່າລຸງຄາວຽກ ກໍເລີຍວ່າໃຫ້ລູກກັບເມຍໄປປ່ອນຕາງ ລຸງບໍ່ໄດ້ໄປດອກ. ລຸງ ການປ່ອນບັດມັນປ່ອນແທນກັນບໍ່ໄດ້ເດ້ລຸງ ມັນເປັນໜ້າທີ່ຂອງໃຜລາວ ເຮົາຈະເລືອກຕົວແທນຜູ້ໃດເຂົ້າໄປມີສິດສຽງຢູ່ໃນສະພາ ແລະ ເປັນໜ້າທີ່ຂອງພົນລະເມືອງລາວເຮົາໝົດທຸກຄົນໃດ໋. ສະນັ້ນ ລຸງຕ້ອງໄດ້ໄປປ່ອນດ້ວຍຕົວເອງ. ຖ້າຜູ້ໃດຄາວຽກ ກໍຕ້ອງໄດ້ໂຈະກ່ອນ. ຂະໜາດຄົນເຈັບເປັນປິ່ນປົວຢູ່ໂຮງໝໍນະ ຢູ່ເຮືອນ ເພິ່ນຍັງເອົາຫີບບັດໄປໃຫ້ປ່ອນໄດ໋ລຸງ. ຍົກເວັ້ນຄົນເປັນບ້າໃບ້ ຖືກສານຕັດສິນ ຈຶ່ງບໍ່ມີສິດປ່ອນບັດໄດ້. ໂອ້ ມັນສຳຄັນປານນັ້ນພຸ້ນຫວາຫຼານ? ແມ່ນແລ້ວລຸງ. ລຸງຄິດວ່າການປ່ອນບັດເອົາຜູ້ແທນຊື່ໆນະ ຜູ້ໃດທັນກໍໄປ ຜູ້ໃດບໍ່ທັນບໍ່ຢາກໄປກໍບໍ່ໄປກໍໄດ້ ໃຫ້ຄົນອື່ນຫັ້ນປ່ອນຕາງກໍໄດ້ຊັ້ນດອກ. ໂອ້ ບໍ່ໄດ້ເດ້ລຸງ ເຮົາຕ້ອງໄດ້ໄປໃຊ້ສິດດ້ວຍຕົວເອງລຸງ. ໂອ້ ລຸງ ຮູ້ບໍ່ວ່າການເລືອກຕັ້ງມັນມີຄວາມໝາຍ ຄວາມສຳຄັນຫຼາຍ. ຖ້າເຮົາເລືອກຄົນທີ່ບໍ່ມີຄວາມຮູ້ ບໍ່ມີຄວາມສາມາດມາບໍລິຫານບ້ານເມືອງ ອາດຈະບໍ່ມີຄວາມສະຫງົບ ແລະ ບໍ່ມີການພັດທະນາ. ກົງກັນຂ້າມ, ຖ້າເຮົາເລືອກເອົາຄົນດີ ມີຄວາມຮູ້ ມີຄວາມສາມາດ ຮັກບ້ານ ຮັກເມືອງ ຮັກພໍ່ແມ່ປະຊາຊົນ ກໍຈະມີຄວາມສະຫງົບ ແລະ ມີການພັດທະນາ. ປະຊາຊົນຄືພວກເຮົາຕ້ອງມີຄວາມຢູ່ດີເປັນສຸກເດ້ລຸງ. ໂອ້ ຄັນເປັນຄືຫຼານເວົ້າແທ້ ຄັນຊັ້ນ ລຸງຊິບໍ່ໄປນາເທື່ອມື້ນີ້ ລຸງຊິໄປປ່ອນບັດກ່ອນ. ຂອບໃຈຫຼາຍໆເດີຫຼານ ທີ່ອະທິບາຍໃຫ້ລຸງເຂົ້າໃຈເລື່ອງນີ້. ບໍ່ເປັນຫຍັງດອກລຸງ, ມັນເປັນໜ້າທີ່ຂອງພວກເຮົາຢູ່ແລ້ວ ທີ່ຈະຕ້ອງປຸກລະດົມປະຊາຊົນທຸກຄົນ ເພື່ອມາໃຊ້ສິດເລືອກຕັ້ງໃນຄັ້ງນີ້. ຂອບໃຈລຸງທີ່ເຂົ້າໃຈ ແລະ ໃຫ້ການຮ່ວມມືນຳການຈັດຕັ້ງບ້ານເຮົາ. ດຽວຈະ ຄັນຊັ້ນລຸງຊິເອົາເຄື່ອງໄປມ້ຽນກ່ອນເດີ ແລ້ວລຸງຊິກັບມາປ່ອນບັດນຳຈຸລູກຈຸຫຼານນີ້ລະ. ຊັ້ນລຸງ ຮີບໄປຮີບມາເດີລຸງເດີ. ເຈົ້າ ເຈົ້າ ເອົາ ລຸງໄປເອົາເຄື່ອງໄປໄວ້ກ່ອນ. ສະພາຜູ້ນຳກ້າວເດີນ ໄຂສັງການ ຊາດລາວກ້າວພັດທະນາ ໃຫ້ໂລກໂລກາຮູ້ວ່າລາວເຮົາກ້າວໄກ ຜ່ານຫຼາຍສິບປີ ຍິ່ງມີຄວາມສີວິໄລ ສູ່ຍຸກສະໄໝ ສະພາໄດ້ແທນປວງປະຊາ ຊາດລາວທຸກເຜົ່າ ໂຮມເຂົ້າສະພາ ເລືອກເອົາຄົນດີ ມີສຸກ ເອົາ ລູກຫຼານເອີຍ ລຸງມາປ່ອນບັດນຳເດີ. ຊາດຈະກ້າວໜ້າ ສະພາ ດີໃຈລະ ຜູ້ນຳກ້າວເດີນ ຊາດຈະກ້າວໜ້າ ສະພາຜູ້ນຳກ້າວເດີນ. ທ່ານຜູ້ຊົມ, ກັບເຂົ້າສູ່ໃນໄລຍະນີ້ ຈະໃຫ້ທ່ານໄດ້ໄປຕິດຕາມຮັບຊົມລາຍຊື່ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 6 ແຂວງຫຼວງພະບາງ, ເຊິ່ງແຂວງຫຼວງພະບາງລວມມີ 14 ທ່ານ. ນຳເບີ 1 ທ່ານ ໄພວີ ສີບົວລີພາ ກຳມະການສູນກາງພັກ, ລັດຖະມົນຕີກະຊວງຍຸຕິທຳ. ນຳເບີ 2 ທ່ານ ບຸນເຫຼື່ອມ ມະນີວົງ ກຳມະການສູນກາງພັກ, ເລຂາຄະນະພັກແຂວງຫຼວງພະບາງ. ນຳເບີ 3 ທ່ານ ສຳນານ ສົນທະນີ ກຳມະການປະຈຳພັກແຂວງ. ນຳເບີ 4 ທ່ານ ສົມພອນ ສີອຸດົມພັນ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 5 ທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານສູນກາງສະຫະພັນແມ່ຍິງລາວ. ນຳເບີ 6 ທ່ານ ສົມຊື່ນ ໄຊເກີຢາຈົງຕົວ ຮອງປະທານຄະນະກວດກາສູນກາງພັກ. ນຳເບີ 7 ທ່ານ ສົມມາລີ ຄຳເກັ່ງ ກຳມະການພັກແຂວງ, ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນ, ສະພາປະຊາຊົນແຂວງ, ສະມາຊິກສະພາແຫ່ງຊາດຊຸດທີ 9. ນຳເບີ 8 ທ່ານນາງ ບົວສອນ ໄຊຍະໄຊ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ນຳເບີ 9 ທ່ານນາງ ຈັນດີ ເຢັງວື ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. ນຳເບີ 10 ທ່ານນາງ ກິ່ງນະຄອນ ຈັນທະກຸມານ ຫົວໜ້າກົມກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ. ນຳເບີ 11 ທ່ານ ສຸລິໄຊ ຫົງສາຄອນ ເລຂາໜ່ວຍພັກ, ຮັກສາການຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ນຳເບີ 12 ທ່ານ ແສງເພັດ ແກ້ວພົມມາ ຫົວໜ້າພະແນກຍຸຕິທຳແຂວງຫຼວງພະບາງ. ນຳເບີ 13 ທ່ານ ພັນເອກ ວິໄລສິນ ມິດຕະພອນ ຮອງຫົວໜ້າກອງບັນຊາການທະຫານແຂວງຫຼວງພະບາງ, ຫົວໜ້າຫ້ອງການເມືອງ. ນຳເບີ 14 ທ່ານນາງ ວົງພະຈັນ ວົງປະດິດ ເລຂາໜ່ວຍພັກ, ຫົວໜ້າສະຖາບັນເສດຖະກິດການເງິນສາຂາພາກເໜືອ. ເຈົ້າ ທ່ານຜູ້ຊົມ ແລະ ນັ້ນກໍແມ່ນລາຍຊື່ຜູ້ສະໝັກເລືອກຕັ້ງປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ 10 ທ່ານ ແລະ ເຂດ 6 ແຂວງຫຼວງພະບາງ ມີ 14 ທ່ານ ທີ່ທາງລາຍການໄດ້ນຳມາສະເໜີ ເຈົ້າ ຕໍ່ກັບບັນດາທ່ານ. ທ່ານຜູ້ຊົມ ຮອດນີ້ເວລາຂອງທາງລາຍການກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ເຊີນເຖີດພີ່ນ້ອງ.